ສະບາຍດີ ສະບາຍດີເບິດທຸກຄົນເດີເນາະ. ມື້ນີ້ຂ້ອຍກໍຍັງຢູ່ທີ່ບ້ານຜາຂອດ. ຕື່ນເຊົ້າມາຂ້ອຍກໍໄດ້ເຮັດວຽກໄປຫັ້ນໄປນີ້ຢູ່. ຮອດປານນີ້ກໍບໍ່ທັນໄດ້ພັກຜ່ອນເນາະ, ບໍ່ທັນໄດ້ລ້າງໜ້າ, ບໍ່ທັນໄດ້ອາບນ້ຳ. ທີ່ຂ້ອຍຢູ່ນີ້ກໍຄືເຮືອນຂອງພໍ່ຮັກຂ້ອຍຢູ່ທີ່ບ້ານຜາຂອດເນາະ. ຂ້ອຍຈະເລົ່າເລື່ອງໃຫ້ຟັງ ເອົາແບບຊີວິດຈິງເລີຍເນາະ, ຊີວິດຈິງຂອງຫຼາຍໆຄົນ, ຊີວິດຈິງຂອງຜູ້ເລົ່າບໍ ຫຼືວ່າຜູ້ທີ່ສືບຕໍ່ເຂົ້າມາ ກະຟັງນຳກັນເດີໂຕນີ້ເນາະ. ບາງທີຂ້ອຍອາດຈະເລົ່າບໍ່ໄດ້ໃຈຄວາມ ຫຼືວ່າບໍ່ມ່ວນ ກະທຸກຄົນສາມາດຄອມເມັນແນະນຳວິທີການຕ່າງໆເຂົ້າມາ. ໂຕນີ້ເປັນເລື່ອງຈິງທີ່ວ່າເກັບໃນຫ້ວງຫົວໃຈບໍ່ມີວັນລືມ, ຈະມາເລົ່າໃຫ້ທຸກຄົນໄດ້ຟັງເນາະ. ຢູ່ທີ່ນະຄອນຫຼວງວຽງຈັນໃນປີ 1992 ເນາະ. ໂຕນີ້ຖືວ່າພໍ່ໄດ້ສັງເກດເຫັນຂ້ອຍຖືວ່າເຫງົາເສົ້າຫົວໃຈ, ບໍ່ລ່າເລີງ ບໍ່ມ່ວນຄືແຕ່ກ່ອນເນາະ, ນອນກໍບໍ່ຫຼັບ ກິນເຂົ້າກໍບໍ່ແຊບ. ພໍ່ກໍເລີຍໄດ້ຖາມຂ້ອຍເຂົ້າມາວ່າ ເປັນຫຍັງຊ່ວງນີ້ຄືວ່າລູກ ສັງເກດເຫັນລູກນີ້ເຫງົາເສົ້າ ບໍ່ລ່າເລີງຄືແຕ່ກ່ອນ ແລະບໍ່ເຫັນລູກໄປຫາຜູ້ສາວ ແລະຜູ້ສາວຄືບໍ່ມາຫາລູກແລ້ວເນາະ. ໂດຍທີ່ວ່າພໍ່ໄດ້ຄາດຄັນ ແລະກໍຖາມຕະຫຼອດ, ຂ້ອຍກໍເລີຍເວົ້າຕອບໄປແບບສັ້ນໆວ່າ ພໍ່ ຕອນນີ້ຜູ້ສາວຜູ້ທີ່ວ່າໄປມາຫາລູກ ແລະພໍ່ກໍຮູ້ຕອນນັ້ນຖືວ່າລູກໄດ້ເລີກກັນແລ້ວເນາະ, ຖືວ່າໄດ້ປະກັນແລ້ວ. ພໍ່ຍິນມັນ ພໍ່ກໍຕົກໃຈ ແລ້ວພໍ່ກໍຖາມວ່າ ເປັນຫຍັງ ເວົ້າໃຫ້ພໍ່ຟັງດູ ເຫດຜົນພໍສ່ຳນີ້ຈະລູກຊິປະກັນໄດ້ຈັ່ງໃດ? ເພາະວ່າພໍ່ຮູ້ວ່າພວກລູກຮັກກັນໄດ້ 4-5 ປີແລ້ວເນາະ. ຂ້ອຍກໍເລີຍວ່າຄິດບໍ່ໄດ້, ຂ້ອຍກໍເລີຍຕອບພໍ່ໄປວ່າ ພໍ່ ວ່າຕອນນີ້ນະ ຜູ້ສາວລູກຜູ້ຊື່ສອນຫັ້ນນະ ຖືວ່າລາວໄປມີແຟນໃໝ່ແລ້ວ. ແຟນໃໝ່ຂອງລາວກໍຄືເປັນຫົວໜ້າບໍລິສັດ ມີເງິນ ມີລົດຂີ່ ແລ້ວກໍຍັງມີລູກ ແລ້ວກໍມີເມຍອີກ, ແຕ່ວ່າຄົນຮັກຂອງລູກກໍຍັງເລືອກໄປແນວຫັ້ນເນາະ. ເມື່ອໄດ້ຍິນແນວຫັ້ນ ພໍ່ຂອງຂ້ອຍກໍຖືວ່າເນາະ ໃນຄວາມຮູ້ສຶກຂອງຜູ້ຊາຍດ້ວຍກັນ ລາວກໍຖືວ່າເຈັບໃຈສົມຄວນ, ແຕ່ລາວກໍຍັງແຂງໃຈ ເພາະວ່າລາວກໍມີປະສົບການ, ລາວກໍເລີຍໄດ້ມາປອບຂ້ອຍ ກໍຄືວ່າ ລູກ ລູກຕ້ອງອົດທົນເດີ, ອາດຈະສິ່ງຫັ້ນບໍ່ແມ່ນຂອງເຮົາ ແລະເຮົາບໍ່ຄູ່ຄວນກັບເພິ່ນ, ແຕ່ທີ່ສຳຄັນອະນາຄົດ ແລະແສງສະຫວ່າງຂອງລູກຍັງຖ້າລູກຢູ່, ເພາະວ່າລູກຍັງໜຸ່ມຍັງນ້ອຍ, ລູກຕ້ອງຮ່ຳຮຽນໃນພາຍພາກໜ້າ ແລະຈັ່ງຄິດອີກ. ຖືວ່າໃຫ້ລູກຢຸດ ໃຫ້ລູກພັກ ແລະໃຫ້ລູກເປັນປະສົບການໃນຊີວິດເນາະ. ເລື່ອງນີ້ຂ້ອຍຈະເລົ່າມາແຕ່ຕົ້ນເນີໃຫ້ຟັງເນາະ. ໃນປີ 1987 ຢູ່ທີ່ໂຮງຮຽນແຫ່ງໜຶ່ງ ຢູ່ທີ່ໂຮງຮຽນສັບພະວິຊາ ຢູ່ທີ່ນະຄອນຫຼວງວຽງຈັນ. ຂ້ອຍໄດ້ມີໂອກາດໄດ້ເຂົ້າມາສຶກສາຮ່ຳຮຽນຢູ່ໃນໂຮງຮຽນດັ່ງກ່າວຫັ້ນ. ໃນໂຮງຮຽນດັ່ງກ່າວຫັ້ນ ຖືວ່າມີຫຼາຍຄົນ ບໍ່ວ່າຍິງບໍ່ວ່າຊາຍ ຢູ່ໃນຊ່ວງຫັ້ນປະມານເກືອບເປັນພັນກວ່າຄົນເນາະ. ຖືວ່າຫຼາຍຄົນ. ໃນຫັ້ນຂ້ອຍໄດ້ຮຽນຢູ່ຫ້ອງຫັ້ນ ແຕ່ວ່າຜູ້ທີ່ວ່າຊື່ສອນຫັ້ນກໍຮຽນຢູ່ຊາຍຕ່າງຫາກ ຄົນລະສາຂາ, ແຕ່ລາວເປັນຄົນລິເລີ່ມສ້າງຄວາມຮັກ ສ້າງຄວາມຫວັງໃຫ້ຂ້ອຍເນາະ. ລາວໄດ້ເປັນຄົນຊອກຫາປະຫວັດຂອງຂ້ອຍ ເພື່ອຈະຢາກຮູ້ວັນເດືອນປີເກີດ ແລະລາວກໍມາເຊີໄພຣຂ້ອຍໃນມື້ວັນເກີດ ແລະຍັງໃຫ້ອາຫານຕ່າງໆໃຫ້ແກ່ຂ້ອຍໄດ້ກິນ ແລ້ວຍັງເປັນຝ່າຍຊວນຂ້ອຍເມືອຫາຄອບຄົວຂອງລາວ ເພື່ອທຳຄວາມລຶ້ງເຄີຍ ແລະລຶ້ງກັບພໍ່ແມ່. ຈາກການເອົາໃຈເນາະ ຈາກການທີ່ວ່າໄດ້ພົບເຫັນ ເພາະວ່ານາງສອນລາວກໍເປັນຄົນງາມ ເປັນທີ່ໝາຍຕາໝາຍປອງຂອງຜູ້ຊາຍຫຼາຍໆຄົນ, ແຕ່ນາງສອນກໍບໍ່ໄດ້ເລືອກ ລາວມາເລືອກຂ້ອຍ. ເມື່ອເປັນດັ່ງນັ້ນເນາະ ຈາກການໃກ້ຊິດ ແລະຄວາມສະໝ່ຳສະເໝີຂອງນາງ ເຮັດໃຫ້ຂ້ອຍຖືວ່າເກີດມີຄວາມຮັກເນາະ. ຈາກຫົວໃຈໄວລຸ້ນທີ່ບໍ່ເຄີຍມີຄວາມຮັກ ຈາກຫົວໃຈຜູ້ທີ່ວ່າບໍ່ເຄີຍຖືກເອົາໃຈ ກໍຄ່ອຍລະລາຍເຂົ້າໄປ ແລ້ວກໍຖືວ່າມັກກັບລາວ ແລ້ວກໍໄດ້ຕົກລົງປົງໃຈເປັນແຟນກັບລາວ ແລ້ວກໍໄດ້ໄປມາຫາສູ່ເຊິ່ງກັນແລະກັນເນາະ. ຫຼັງຈາກນັ້ນ ຈຸເຮົາກໍໄດ້ຮຽນຢູ່ໃນໂຮງຮຽນສັບພະວິຊາດ້ວຍກັນ ຈົນຮອດປີ 1989. ຫຼັງຈາກຮຽນຈົບຢູ່ໂຮງຮຽນດັ່ງກ່າວຫັ້ນ ຂ້ອຍໄດ້ຖືກສັບສອນໄປຮຽນທີ່ສະຫະພາບໂຊວຽດ ເຊິ່ງເປັນປະເທດຣັດເຊຍໃນປັດຈຸບັນເນາະ ທີ່ຂ້ອຍໄດ້ໄປຮ່ຳຮຽນຢູ່ຫັ້ນ. ຜ່ານກັນໄປຮ່ຳຮຽນນະເນາະ ຖືວ່ານາງສອນ ຖືວ່າຢູ່ທາງປະເທດລາວ ຖືວ່າເປັນພາລະທຸກຢ່າງໃນການຊອກໜັງສືບໍ ຫຼືວ່າແລ່ນຕ່າງໆ ແລ້ວກໍຍັງສົ່ງແນວຢູ່ແນວກິນໃຫ້ໄປມາຫາສູ່ເຊິ່ງກັນແລະກັນ. ແຕ່ຍ້ອນສະພາບການຂອງໂລກມີການປ່ຽນແປງໃນປີ 1991 ຖືວ່າສະພາບການຢູ່ໃນປະເທດໂຊວຽດ ຢູ່ໃນຢູໂຣບ ຖືວ່າມີການຜັນແປປ່ຽນແປງເນາະ ລະບອບໂຊວຽດຖືວ່າໄດ້ລົ້ມລະລາຍລົງໄປ. ເຮັດໃຫ້ລັດຖະບານໂຊວຽດໃນສະໄໝຫັ້ນບໍ່ສາມາດທີ່ຈະມີເບ້ຍລ້ຽງໃຫ້ກັບນັກຮຽນ ນັກສຶກສາລາວທີ່ໄປສຶກສາຢູ່ປະເທດດັ່ງກ່າວຫັ້ນ ບໍ່ມີ ກໍເລີຍໄດ້ກັບມາເນາະ. ຂ້ອຍກໍເລີຍໄດ້ກັບມານະຄອນຫຼວງວຽງຈັນ ແຕ່ຂ້ອຍກໍຍັງບໍ່ລະຖິ້ມໃນຄວາມຢາກຮ່ຳຢາກຮຽນຂອງຂ້ອຍ. ຂ້ອຍວ່າຊິໄປເສັງເພື່ອຈະໄປຮຽນຕໍ່ຕ່າງປະເທດ ທີ່ປະເທດອື່ນອີກ ແຕ່ຍ້ອນວ່າຖານະ ແລະຄອບຄົວຂອງຂ້ອຍ ຖືວ່າເປັນຄອບຄົວໜຶ່ງທີ່ວ່າທຸກຍາກເດ້ ທຸກຍາກ. ແຕ່ຂ້ອຍກໍຫວັງວ່າຈະໄດ້ອາໄສກັບນາງສອນ ເພາະວ່າຄອບຄົວຂອງນາງສອນເປັນຄອບຄົວທີ່ອ້າວມີເດີ ໃນຊ່ວງຫັ້ນເນາະ ເປັນຄອບຄົວທີ່ວ່າອ້າວມີອ້າວໄຂຢູ່ຊົນຊັ້ນກາງ ແຕ່ຂ້ອຍຖືວ່າເປັນຊົນຊັ້ນລ່າງ ຖ້າທຽບໃສ່ເນາະ ທຽບໃສ່ນັ້ນ. ບັດນີ້ຢູ່ໄປຢູ່ມາ ຈຸເຮົາກໍຖືວ່າເຮັດວຽກໄປເຮັດວຽກມາ ບັດນີ້ຫຼັງຈາກຫັ້ນກໍອອກມາຈາກຫັ້ນແລ້ວ ບໍ່ໄດ້ໄປຮຽນຕໍ່ ແລ້ວຂ້ອຍກໍເລີຍວ່າຕັດສິນໃຈກັບນາງຊອນວ່າ ຄັນຊັ້ນເຮົາຈະແຕ່ງດອງແຕ່ງງານກັນ ແລ້ວເຮົາຕ້ອງໄປຊອກເຮັດວຽກເນາະ ໄປຊອກເຮັດວຽກ. ຂ້ອຍກໍໄປຢູ່ຮ້ານເສີບອາຫານ ແຕ່ນາງຊອນລາວຈະມີຄວາມຮູ້ກວ່າຂ້ອຍໜ້ອຍໜຶ່ງ ລາວກໍເປັນຜູ້ຍິງ ແລ້ວກໍເປັນຄົນງາມ. ຂ້ອຍພາລາວໄປສະໝັກຢູ່ທີ່ບໍລິສັດແຫ່ງໜຶ່ງຂອງນະຄອນຫຼວງວຽງຈັນ ເຊິ່ງມີຄົນໄທເປັນຜູ້ອຳນວຍການ ເປັນປະທານໃຫຍ່. ພໍແຕ່ຂ້ອຍພານາງຊອນເຂົ້າໄປສະໝັກວຽກຢູ່ທີ່ບໍລິສັດດັ່ງກ່າວຫັ້ນ ຂ້ອຍຮູ້ສຶກຕ່າງເລີຍ. ຂ້ອຍຮູ້ສຶກຕ່າງ ເພາະວ່າຂ້ອຍເຂົ້າໄປຮອດປຶບເນາະ ນາງຊອນລາວເປັນຄົນງາມຢູ່ແລ້ວໃດ໋. ນາງຊອນ ຜູ້ສາວຂ້ອຍເປັນຄົນງາມຢູ່ແລ້ວ. ເຂົ້າໄປປຶບນີ້ເນາະ ຫຼັງຈາກທີ່ວ່າຍື່ນໂບຣຊັວຕ່າງໆ ໃຫ້ເຂົາກວດກາລາຍລະອຽດ ກະພໍດີຄືກັບໜັງເລີຍເນາະ. ປະທານບໍລິສັດຍ່າງກາຍອອກມາແລ້ວມາເຫັນ ມາເຫັນນີ້ຂ້ອຍສັງເກດເບິ່ງເລີຍ ຂ້ອຍສັງເກດເຫັນ ໂດຍຄວາມທີ່ວ່າຕົວເອງເປັນຜູ້ຊາຍເດ້ ແລ້ວສັງເກດນຳກັນວ່າແວວຕາຜູ້ຊາຍເວລາທີ່ວ່າມີຄວາມເພິ່ງພໍໃຈຕໍ່ຜູ້ຍິງມັນເປັນຈັ່ງໃດເນາະ. ຂ້ອຍເຫັນຫາງຕາຂອງຜູ້ຊາຍຄົນນັ້ນເບິ່ງມອງມາທີ່ຜູ້ສາວຂອງຂ້ອຍ ຖືວ່າແປກ. ຫຼັງຈາກຫັ້ນ ສຳພາດເລັກນ້ອຍ ແລ້ວເຂົ້າໄປໃນຫ້ອງບຶດໜຶ່ງກໍອອກມາວ່າ ຖືວ່າຍິນດີຮັບເອົາຜູ້ສາວຂອງຂ້ອຍເຮັດວຽກ. ແຕ່ຂ້ອຍກໍດີໃຈວ່າ ຂ້ອຍກັບຜູ້ສາວໄດ້ເຮັດວຽກແລ້ວ ເພື່ອທຸກຄົນຈະໄດ້ເກັບເງິນ ເພື່ອຈະໄປແຕ່ງດອງງານວິວາໃນຕໍ່ໜ້າເນາະ. ຂ້ອຍກໍເລີ່ມເຮັດວຽກໜັກ ລາວກໍເລີ່ມເຮັດວຽກໜັກ. ແຕ່ວ່າຢູ່ໄປໄດ້ສັກພັກໜຶ່ງ ປະມານເດືອນກວ່າ ຂ້ອຍສັງເກດເຫັນຜູ້ສາວຂອງຂ້ອຍ ຖືວ່າມີຄວາມປ່ຽນແປງແຕກຕ່າງ. ທີ່ຂ້ອຍເອະໃຈທີ່ສຸດກໍຄື ຜູ້ສາວຂອງຂ້ອຍມີລົດດຣີມຂີ່ ລົດດຣີມສີແດງ ລາຄາໃນຕອນຫັ້ນນີ້ບໍ່ຫຼຸດປະມານແສນກວ່າກີບເດີ ໃນປີ 1991 ປະມານນີ້. ຖືວ່າແສນກວ່າກີບ ແສນປາຍປະມານນີ້ ແຕ່ລາວສາມາດຂີ່ໄດ້. ແຕ່ທຽບໃສ່ເງິນທີ່ຂ້ອຍໄປເຮັດວຽກຫັ້ນນະ ກັບລາວເຮັດວຽກຫັ້ນນະ ເກັບເງິນ 2 ປີນີ້ບໍ່ໄດ້ ບໍ່ໄດ້ ລາວລົດດຣີມຂະໜາດບໍ່ໄດ້. ແຕ່ຜູ້ສາວຂ້ອຍເອົາມາຂີ່ໃໝ່ອຽມແກະໂສກ. ຂ້ອຍເອະໃຈ ຂ້ອຍກໍເລີຍຖາມໄປວ່າ ຊອນ ນ້ອງເອົາລົດໃສມາ ເອົາມາຂີ່? ນ້ອງຫາກໍເຂົ້າວຽກໄດ້ 2 ເດືອນ ເປັນຫຍັງນ້ອງຈັ່ງໄດ້ລົດຄັນນີ້ມາຂີ່? ລົດຄັນນີ້ມັນມີລາຄາແພງໃດ໋. ນາງຊອນກໍຕອບຂ້ອຍແບບຫງຸດຫງິດເລັກນ້ອຍວ່າ ໂອ້ຍ ອ້າຍຢ່າຄິດຫຍັງຫຼາຍ. ໝາຍຄວາມວ່າບໍລິສັດດັ່ງກ່າວຫັ້ນ ເພິ່ນມີນະໂຍບາຍຕໍ່ພະນັກງານ ຜູ້ໃດທີ່ວ່າໄປເຮັດວຽກນຳເພິ່ນນະ ເພິ່ນຈະໃຫ້ລົດຄັນນີ້ຂີ່ໄປຂີ່ມາເພື່ອຄວາມສະດວກໃນການເຮັດວຽກ. ອ້າຍບໍ່ຕ້ອງຄິດຫຼາຍ ອ້າຍຢ່າຄິດວ່າລົດສ່ຳນີ້ຈະຊື້ນ້ອງໄດ້ ອ້າຍບໍ່ຕ້ອງຄິດ. ລາວເວົ້າຍາວເປັນພິເສດຕໍ່ຂ້ອຍ ຂ້ອຍກໍເລີຍ ບໍ່ເປັນຫຍັງ ຂ້ອຍກໍເລີຍບໍ່ເປັນຫຍັງເນາະ ຂ້ອຍກໍເລີຍປະໄປ ປ່ອຍໄປເນາະ. ແຕ່ວ່າສັງເກດມັນຕ່າງມາແລ້ວເນາະ. ຫຼັງຈາກຫັ້ນໃນປີຫັ້ນເອງ ຖືວ່າຄອບຄົວຂອງນາງຊອນເດີ ຄອບຄົວຂອງນາງຊອນ ເຊິ່ງເປັນຄອບຄົວຂອງຂ້ອຍນະ ໄດ້ໄປເຮັດທຸລະກິດ ແລ້ວກະຖືວ່າລົ້ມລະລາຍ ຕິດໜີ້ 3 ລ້ານ 5. 3 ລ້ານ 5 ນີ້ສຸດຍອດເລີຍ. ໃຫ້ຄິດເບິ່ງວ່າເງິນເດືອນນີ້ສູງສຸດກໍປະມານ 3000 ຫຼືວ່າ 4000 ແຕ່ຕິດໜີ້ນີ້ 3 ລ້ານ 5. ໂອ້ ຖືວ່າໃຫຍ່ຫຼວງຫຼາຍ ຖືວ່າລະດັບຕອນນີ້ຂ້ອຍບໍ່ທຽບໃສ່ວ່າເປັນແນວໃດເນາະ ແຕ່ວ່າທຽບໃສ່ນີ້ຂ້ອຍວ່າເປັນຕື້ ຂ້ອຍຄິດວ່າປະມານນີ້ເນາະ. ເມື່ອເປັນແນວຫັ້ນ ຂ້ອຍກັບນາງຊອນກໍໄດ້ປຶກສາກັນວ່າ ຫຼັງຈາກທີ່ວ່າຂ້ອຍເຮັດວຽກແຕ່ຄາບດຽວ ຄາບດຽວເດ້ ເຮັດແຕ່ຕອນແລງໄປເສີບ 1 ໂມງແລ້ວຄ່ອຍມາເຮືອນ ຂ້ອຍກໍເລີຍໄດ້ຈຳເປັນຕ້ອງໄດ້ເຮັດເປັນມື້ອີກ ຂ້ອຍເຮັດນະ ຕ້ອງເຮັດເປັນມື້ ແລ້ວຂ້ອຍໄປຈ້າງເຂົາ ບໍ່ແມ່ນຈ້າງ ຂ້ອຍຈະໄປອາສາໄປແບກເຄື່ອງຈາກທ່ານາແລ້ງເນາະ ຂົນເຄື່ອງເຂົ້າ ຂົນເຄື່ອງອອກຈາກສາງທ່ານາແລ້ງ ແລ້ວກໍຍັງໄປຂົນເຄື່ອງຈາກທ່າເຮືອ ທ່າເດື່ອ ຂຶ້ນມາອີກ. ຂ້ອຍວົບກັບມັນເລີຍ ພຽງແຕ່ທິດດຽວ ຂ້ອຍເຮັດວຽກອາທິດໜຶ່ງຫັ້ນ ຂ້ອຍວົບເລີຍ ນ້ຳໜັກຂ້ອຍລົງເປັນ 7-8 ກິໂລ. ດ້ວຍຄວາມທີ່ວ່າໃຊ້ແຮງງານໜັກ ໃຊ້ແຮງງານໜັກ ເພື່ອຈະໄດ້ເງິນນັ້ນ ເພື່ອມາປົດໜີ້ຊ່ອຍຄອບຄົວຂອງຜູ້ສາວ. ໃນມື້ນັ້ນເອງ ຢູ່ທີ່ທ່າເຮືອທ່າເດື່ອ ຂ້ອຍກຳລັງຂົນເຄື່ອງຢູ່ ຂ້ອຍປາກົດເຫັນຜູ້ສາວຂອງຂ້ອຍ ນາງສອນ ກຳລັງຈັບກະເປົາເພື່ອຈະລົງເຮືອ. ຂ້ອຍແປກໃຈທີ່ສຸດ ເພາະວ່າຂ້ອຍບໍ່ນຶກເລີຍວ່າ ຂ້ອຍຈະເຫັນຜູ້ສາວຂ້ອຍມາທີ່ທ່າເຮືອຢູ່ທ່າເດື່ອ ເພື່ອຈະຂ້າມໄປຝັ່ງປະເທດໄທເນາະ. ຂ້ອຍກໍເລີຍແລ່ນໄປຖາມວ່າ ສອນ ນ້ອງຈະໄປໃສ? ນາງສອນອວຍໜ້າມາເຫັນຂ້ອຍນະ ໜ້າລາວຈະຫຼ້າເຫຼືອງກະບັດເລີຍ ໜ້າຈະຊີດກະບັດ ເພາະວ່າລາວບໍ່ຮູ້ ລາວຮູ້ວ່າຂ້ອຍນີ້ຕ້ອງແມ່ນຢູ່ທ່ານາແລ້ງ ແຕ່ວ່າລາວບໍ່ຮູ້ວ່າຂ້ອຍຈະມາຢູ່ທ່າເດື່ອ ຢູ່ທ່າເຮືອ. ມາຫັ້ນລາວກໍຕອບຂ້ອຍວ່າ ໂອ້ ອ້າຍເອີຍ ວ່າ ຫົວໜ້າຂອງນ້ອງເພິ່ນຈະພານ້ອງໄປທີ່ໜອງຄາຍ ເພື່ອໄປຊື້ເຄື່ອງເບັດເຕີເລັດບາງຢ່າງ ຕອນແລງພວກນ້ອງກໍກັບ. ແຕ່ຂ້ອຍຮູ້ສຶກບໍ່ພໍໃຈທີ່ສຸດວ່ານ້ອງໄປກັບໃຜ? ໃນຂະນະຫັ້ນຂ້ອຍກໍໄດ້ຫຼຽວໄປເຫັນປະທານບໍລິສັດຜູ້ຫັ້ນ ລາວມາແບບບໍ່ພໍໃຈ ລາວມາຈັບແຂນດຶງເລີຍ ດຶງຜູ້ສາວຂອງຂ້ອຍໄປ ຂຶ້ນເຮືອໄປເລີຍ. ຂ້ອຍບໍ່ທັນເວົ້າຫຍັງເລີຍ ຂ້ອຍວ່າ ນ້ອງໄປເຮັດຫຍັງ ວ່ານ້ອງບໍ່ຕ້ອງໄປ. ແຕ່ວ່າຜູ້ຫັ້ນກໍລາກເຂົ້າໄປລະ ຄົນໄທຜູ້ຫັ້ນລາກເຂົ້າໄປລະ ລາກເຂົ້າໄປ. ໃນມື້ຫັ້ນເອງຂ້ອຍເຮັດວຽກນະ ຜ່ານມານະ ຂ້ອຍເຮັດໄດ້ປະມານມື້ໜຶ່ງປະມານ 150 ຫາ 200 ກີບ. 150 ຫາ 200 ກີບ ເຮັດວຽກໄດ້ແຕ່ເຈົ້າ 100 ປາຍກີບໄດ໋ ຕໍ່ມື້. ແຕ່ມື້ຫັ້ນຂ້ອຍເຮັດໄດ້ປະມານ 60 ກີບ 60 ກີບເທົ່ານັ້ນ ຂ້ອຍເຮັດວຽກ ເພາະວ່າຫົວໃຈຄິດຮອດຜູ້ສາວ. ເຈັບໃຈທີ່ສຸດ ພະເຈົ້າເອີຍເນາະ ຜູ້ສາວທີ່ເຮົາຮັກ ຜູ້ເຮົາຫຍັງນະ ລົງເຮືອໄປກັບຜູ້ຊາຍຄົນໜຶ່ງ ໂດຍທີ່ວ່າເຮົາບໍ່ຢາກໃຫ້ໄປຈັກໜ້ອຍ ແຕ່ວ່າລາວກໍໄປ ຂີ່ເຮືອຂ້າມໄປ ຫວັງໆຂ້ອຍໄປ. ຫຼັງຈາກຫັ້ນຂ້ອຍກໍມາເຮືອນ ແລ້ວຂ້ອຍລໍ ລໍກໍບໍ່ເຫັນລາວ ແລ້ວຂ້ອຍກໍໄປຫາເຮືອນລາວ ໄປມາ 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 ຕິດຕໍ່ບໍ່ໄດ້ ຈົນວ່າມື້ທີຫ້າເນາະ ມື້ທີຫ້າ ຂ້ອຍຈັ່ງເຫັນຜູ້ສາວຂ້ອຍມາ. ຂ້ອຍມາຮອດເຫັນໜ້າຜູ້ສາວ ໜ້າຊີດໝົດ ບໍ່ຄືເກົ່າເລີຍ ໄປຫ້າມື້ຈັ່ງມາ. ພໍເຫັນຫັ້ນແລ້ວ ຂ້ອຍກໍຍ່າງເຂົ້າໄປຫາເລີຍ ສອນ ແມ່ນຈຸເຈົ້າໄປຮອດໃສ? ແມ່ນໄປເຮັດຫຍັງຄືວ່າດົນແທ້? ນາງສອນບໍ່ຕອບຂ້ອຍ ແຕ່ວ່ານ້ຳຕາລາວຍ້ອຍ ນ້ຳຕາຍ້ອຍອອກມາເນາະ ນ້ຳຕາຍ້ອຍອອກມາ. ແລ້ວຂ້ອຍສັ່ນຈັບໃສ່ບ່າລາວ ເຈົ້າໄປຮອດໃສມາ? ແບບນີ້ຫັ້ນນະ ເປັນລັກສະນະແບບນີ້ແຫຼະ. ລາວກໍວ່າ ມັນວ່າ ເອີ້ນມັນເດ້ ມັນພາຂ້ອຍໄປຮອດບາງກອກ. ເມື່ອໄດ້ຍິນຄຳວ່າບາງກອກ ຂ້ອຍຮູ້ເລີຍວ່າ ເຖິງຂ້ອຍຈະຮັກສ່ຳໃດ ຂ້ອຍກໍບໍ່ສາມາດທີ່ຈະເອົາມາເປັນເມຍບໍ່ ຫຼືວ່າຄວາມເຈັບໃຈເຮັດໃຫ້ຂ້ອຍຕັດສິນໃຈໃນການທີ່ວ່າບໍ່ປາກຫຍັງ ແລ້ວຂ້ອຍກໍອ້ວຍຫຼັງໃສ່ລາວ ໜີອອກມາເລີຍ. ຍິນແຕ່ສຽງເອີ້ນລາວ ເອີ້ນ ເອີ້ນ ເອີ້ນໃສ່ຂ້ອຍ ແຕ່ຂ້ອຍກໍມາເລີຍ. ຕອນຂ້ອຍຍ່າງມາແຕ່ເຈົ້າ ແບບດິນນີ້ນະ ແບບຄືແນວໜ່ວຍໂລກນີ້ມັນງ່ຽງໄປງ່ຽງມາ ເພາະວ່າຄວາມຮັກທີ່ຂ້ອຍມອບທຸ່ມເທໃຫ້ ວ່າຈະບໍ່ຮັກໃຜແລ້ວ ສຸດທ້າຍກໍຖືວ່າຝັນສະຫຼາຍໄປດ້ວຍຄວາມເຈັບປວດ. ໃຫ້ບັນດາທ່ານຄິດເບິ່ງ ຄົນທີ່ເຮົາຮັກ ຄົນທີ່ເຮົາຫຍັງ ຫວັງຈະເອົາເປັນຄູ່ຊີວິດ ແລະ ໄປນຳຜູ້ອື່ນ ໄປຢູ່ໃນໂຮງແຮມນຳຜູ້ອື່ນ. ມື້ເຮົາເຫັນໜ້າກັນແນວໜຶ່ງ ຕອນທີ່ເຮົາບໍ່ເຫັນໜ້າ ໃຫ້ຄິດເບິ່ງສອງສາມມື້ຫຼັງທີ່ລາວບໍ່ມາ ໃຫ້ເຮົາຄິດເບິ່ງວ່າ ທຸກຄົນເຄີຍພົບບໍ່ ເປັນຜູ້ຊາຍຜູ້ໜຶ່ງຮັກທີ່ສຸດ ຮັກຜູ້ສາວ ຫວັງຈະເອົາເປັນເມຍ ແຕ່ເຂົາໄດ້ໄປນຳຜູ້ຊາຍອື່ນ ນອນຢູ່ໂຮງແຮມບ້ານພັກ. ບໍ່ຕາຍແລ້ວຮັກຢູ່ ໃຜບໍ່ພົບກໍບໍ່ຮູ້ເວົ້າເລື່ອງຄວາມເຈັບປວດນີ້. ເຖິງວ່າມາຮອດປັດຈຸບັນນີ້ກໍຍັງແປ້ວ ຍັງເຈັບຢູ່ໃນຫ້ວງໝາກຫົວໃຈ ແລະ ຍັງເບື່ອກັບຄຳວ່າການນອກໃຈ ບໍ່ວ່າຈະເປັນຜູ້ຍິງ ຫຼື ຜູ້ຊາຍ ເບື່ອທີ່ສຸດກັບຄຳວ່ານອກໃຈ ທັງທີ່ຕົວເອງກໍມີຜູ້ບ່າວ ພຽງເພາະບາງສິ່ງບາງຢ່າງທີ່ຕົວເອງປາດຖະໜາ ກໍຍັງປະຂ້ອຍເນາະ. ຫຼັງຈາກຫັ້ນຂ້ອຍກໍໄດ້ເຫັນຕະຫຼອດເລີຍ ບັດນັ້ນເນາະ ໄດ້ເຫັນຕະຫຼອດເລີຍ. ຫຼັງຈາກຂ້ອຍມາເຮືອນແລ້ວ ຂ້ອຍກໍຍັງໄປຈອບເບິ່ງ ແຕ່ວ່າຂ້ອຍຍັງຮັກຫົວໃຈທີ່ສຸດ. ຄັນແມ່ນປັດຈຸບັນນີ້ກໍບລັອກເປີດ ບລັອກເປີດ ຄັນວ່າບລັອກເລື່ອງສັນຍານ ບລັອກເປີດ ບລັອກເປີດ ຫຼືວ່າໄປເອົາຕົວອື່ນມາສ່ອງ. ແຕ່ວ່າຕອນຫັ້ນບໍ່ທັນມີເນາະ ບໍ່ທັນມີໂທລະສັບ ຍັງແອບສ່ອງ. ແຕ່ຂ້ອຍກໍໄປເຫັນທີ່ວ່າລາວມີຄວາມສຸກທີ່ສຸດ ໃສ່ແວ່ນຕາດຳ ຂີ່ລົດເບນສີດຳ ນຳຜູ້ບ່າວຜູ້ຫັ້ນ ແຕ່ວ່າເຂົາມີລູກມີເມຍແລ້ວ ເຂົາໄປສືບເຫັນນະ ແຕ່ລາວກໍຍັງຍອມເນາະ ຂີ່ໄປຂີ່ມາ ຖືວ່າໄປໃນໜ້າງານ ຖືວ່າເປັນຄົນຮັກຂອງຜູ້ຫັ້ນເລີຍ. ຂ້ອຍຍິ່ງເຈັບໃຈໄປກັນໃຫຍ່ ແຕ່ອັນໜຶ່ງຂ້ອຍກໍແອບດີໃຈວ່າ ບາງທີລາວອາດໄປດີ ແຕ່ວ່ານ້ອຍໆ ບໍ່ດີໃຈດອກ ເຈັບຫົວໃຈ ບໍ່ຢາກນະ. ຄົນທີ່ເຮົາຮັກແລ້ວບໍ່ຢາກໃຫ້ໄປໄດ້ດີປານຫັ້ນນະ ຢາກໃຫ້ຢູ່ກັບເຮົານະ ເຖິງຈະທຸກຈະຍາກກໍດຽວ ເພາະວ່າເຮົາໄດ້ເລີ່ມແລ້ວ ເລີ່ມຈາກຄວາມຮັກແລ້ວ ເລີ່ມຈາກຕົວຫັ້ນແລ້ວ. ເຈົ້າມາກໍ່ໃຫ້ຂ້ອຍມີຄວາມຮັກ ເຈົ້າມາກໍ່ໃຫ້ຂ້ອຍມີຄວາມຫວັງ ແລະ ເຈົ້າເປັນຄົນທີ່ວ່າຄຽດ ແລະ ເຈົ້າເປັນຄົນທຳລາຍເອງເນາະ ເຮັດໃຫ້ມັນໝຸ່ນກະຈາຍໄປໃນວິນາທີຫັ້ນເນາະ. ແຕ່ຂ້ອຍກໍຍັງສືບຕໍ່ເຮັດວຽກ ແຕ່ຂ້ອຍເຮັດນ້ອຍລົງມາ ເພາະວ່າຂ້ອຍກໍບໍ່ໄດ້ໄປຄອບເລີຍ ຄອບພໍ່ຄອບແມ່ລາວ ເພາະວ່າຂ້ອຍບໍ່ຢາກໄປເນາະ ບໍ່ຢາກໄປ. ແຕ່ກໍຂ້ອຍກໍໄດ້ໄປເຫັນພໍ່ແມ່ຢູ່ຕະຫຼາດ ພໍ່ແມ່ກໍຖາມຂ້ອຍວ່າເປັນຈັ່ງໃດເນາະ ແຕ່ພໍ່ແມ່ຮູ້ຢູ່ແກ່ໃຈແລ້ວວ່າລູກສາວລາວເປັນຈັ່ງໃດ. ແຕ່ຂ້ອຍກໍບອກວ່າ ພໍ່ກໍຢູ່ສະບາຍດີຢູ່ເນາະວ່າ ແຕ່ວ່າລູກບໍ່ໄດ້ໄປຫາພໍ່ແມ່ເດີ ເນື່ອງຈາກວ່າອາດລູກສາວຂອງພໍ່ກັບແມ່ອາດຈະບໍ່ໃຫ້ລູກໄປໃກ້ເນາະ. ພໍ່ແມ່ກໍຖືວ່າເວົ້າແບບບໍ່ໃສ່ໃຈປານໃດ ເພາະວ່າເຂົາກໍຮູ້ຄອບຄົວຂອງຂ້ອຍຈົນ ແລະ ລູກລາວໄປໄດ້ດີປານ ລາວກໍອາດຈະດີໃຈເນາະ. ແຕ່ເວລາດົນຕໍ່ດົນໄປ ຄວາມຮັກກໍເລີ່ມຈືດຈາງເນາະ. ຂ້ອຍສັງເກດຮູ້ ເພາະວ່າຂ້ອຍຕິດຕາມຕະຫຼອດເນາະ ບໍ່ຕ່າງກັນໃດກັບພວກທ່ານທີ່ວ່າຮັກຜູ້ໃດຫັ້ນນະ ພວກທ່ານກໍຕ້ອງຕິດຕາມຕະຫຼອດ. ແລ້ວຂ້ອຍຮູ້ວ່າຄົນຜູ້ຫັ້ນເມຍລາວມາ ເມຍລາວມາຢູ່ນຳ ແລ້ວຜູ້ບ່າວຜູ້ຫັ້ນກໍໝາຍຄວາມວ່າຄົນຫຼິ້ນເນາະ ຄົນລວຍຄົນຫຼິ້ນ ເຂົາຈະບໍ່ໃສ່ໃຈ ເຂົາຈະປະໄປ ຫຼັງຈາກທີ່ໄດ້ເຈົ້າແລ້ວເນາະ ອາດຈະເອົາບາງຢ່າງໃຫ້ເຈົ້າ ໄດ້ໃຫ້ເຈົ້າແລ້ວເນາະ ເຂົາກໍຢ່າໄປ. ຫຼັງຈາກຫັ້ນຂ້ອຍກໍໄປເຫັນຢູ່ງານດອງ ກໍເຫັນລາວໄປຜູ້ດຽວ ແຕ່ລາວກໍພະຍາຍາມຢາກຕິດຕໍ່ຂ້ອຍ ແຕ່ຂ້ອຍກໍໝາຍຄວາມວ່າຫົວໃຈຂ້ອຍມັນດ້ານຊາໃນໄລຍະຫັ້ນ ແຕ່ຂ້ອຍກໍຍັງຮັກເດ້ ຍັງຮັກ ແຕ່ວ່າມັນດ້ານມັນຊາແລ້ວ ມັນເຈັບ ບໍ່ມີບ່ອນເຈັບແລ້ວ ຫົວໃຈເສັ້ນເລືອດ ເລືອດຢູ່ໃນຫົວໃຈນະ ມັນຈົນແຂງແລ້ວ ມັນບໍ່ລະລາຍໄດ້ ມັນບໍ່ເນົ່າແລ້ວ ມັນແຂງເປັນກ້ອນຫີນແລ້ວ. ເຈັບໃຈ ແຕ່ມັນແຂງແລ້ວ. ຜ່ານໄປປະມານຫົກກວ່າເດືອນ ຫຼັງຈາກມື້ຫັ້ນມາເນາະ. ຂ້ອຍກໍໄດ້ຮູ້ຂ່າວວ່າຜູ້ບ່າວໄດ້ປະລາວ ແລ້ວລາວກໍພະຍາຍາມຕິດຕໍ່ຂ້ອຍ ແລ້ວຂ້ອຍກໍຢາກເຫັນລາວ ແຕ່ຂ້ອຍບໍ່ປາກກັບລາວ ຢາກເຫັນລາວ ໄປໃສຂ້ອຍກໍພະຍາຍາມລັກແນມ ເວລາທີ່ລາວອວາຍໜ້າໜີ ຂ້ອຍກໍລັກແນມລາວ ເພາະວ່າລາວກໍຍັງໜ້າຕາກໍຍັງສົດສວຍ ຍັງງາມຄືເກົ່າເນາະ. ດົນຕໍ່ດົນມາ ລາວເຂົ້າມາຫາຂ້ອຍເອງ ແລ້ວເຂົ້າມາຫາຂ້ອຍ ແລ້ວກໍມາຕຳຈອກຕຳຫຍັງຂ້ອຍ ແຕ່ຂ້ອຍກໍເປັນຄົນໜຶ່ງທີ່ວ່າໃຈແຂງ ເຖິງວ່າບໍ່ໄດ້ມີຄວາມຮັກຕໍ່ລາວ ແຕ່ຂ້ອຍຮູ້ສຶກວ່າມີຄວາມສຸກຢູ່ໃນມື້ທີ່ລາວປະຜູ້ບ່າວ ຂ້ອຍມີຄວາມສຸກເລັກນ້ອຍຂຶ້ນມາ ຄືກັບນ້ຳທີ່ມາຫົດດອກໄມ້ ຫົດຕົ້ນໄມ້ໃຫ້ສົດຊື່ນຂຶ້ນມາ ແລ້ວຂ້ອຍກໍເບິ່ງຕິດຕາມລາວຢູ່ເນາະ ຕິດຕາມລາວ ແຕ່ຂ້ອຍບໍ່ສາມາດທີ່ຈະໄປລົມລາວໄດ້ ແຕ່ເນື່ອງຈາກວ່າຂ້ອຍບໍ່ຮູ້ວ່າເປັນຫຍັງ ແຕ່ວ່າຂ້ອຍຍັງຮັກລາວທີ່ສຸດ ຈາກມື້ທີ່ລາວໄປໃຫ້ຜູ້ອື່ນນອນນຳ ຈົນຮອດມື້ທີ່ລາວຜູ້ຫັ້ນປະລາວ ຂ້ອຍກໍຍັງເຈັບຫົວໃຈ ຂ້ອຍກໍຍັງຮັກຄືເກົ່າ ບໍ່ຈາງໄດ້ເລີຍ. ແຕ່ຂ້ອຍກໍບໍ່ເຂົ້າໃຈວ່າຄວາມຮູ້ສຶກໃນຕອນຫັ້ນເປັນຫຍັງ ຂ້ອຍຈັ່ງບໍ່ເຂົ້າໄປຫາລາວ ແລ້ວກໍໄປເອົາລາວ ໄປມັກລາວຄືເກົ່າ ຈັກແມ່ນຫຍັງເນາະ. ອາດຈະເປັນວ່າຂ້ອຍຊິນກັບຄວາມເຈັບບໍ ຫຼືວ່າຂ້ອຍເຮັດຫຍັງຂ້ອຍກໍບໍ່ຮູ້. ແຕ່ຂ້ອຍສັງເກດເຫັນລາວບໍ່ມີລົດໃຫຍ່ຂີ່ແລ້ວ ແຕ່ລາວມີລົດຈັກຂີ່ເນາະ ມີລົດຈັກຂີ່. ຫຼັງຈາກຫັ້ນກໍຖືວ່າລາວກໍພະຍາຍາມຕິດຕໍ່ຂ້ອຍ ແຕ່ຂ້ອຍກໍບໍ່ຫັນລາວ ແລ້ວຂ້ອຍກໍໄປເຮັດວຽກຢູ່ບ່ອນອື່ນ. ແຕ່ວ່າຂ້ອຍກໍເຮັດວຽກນະ ເຖິງວ່າຂ້ອຍບໍ່ໄດ້ມັກລາວ ແຕ່ຂ້ອຍມີພະລັງໃນການເຮັດວຽກຍ້ອນລາວ. ເພາະວ່າຂ້ອຍສັງເກດແຕ່ລະມື້ອອກມາແລ້ວຂ້ອຍກໍຂີ່ກາຍລັກລອບໄປ ເຮີ້ຍ ມັນເຫັນລາວນະເນາະ. ບາດຫັ້ນພາດການຕິດຕໍ່ ບາດຫັ້ນນະ ປະມານໄດ້ 5 ເດືອນ. ໃນມື້ໜຶ່ງຫັ້ນເນາະ ຂ້ອຍກຳລັງເຮັດວຽກຢູ່ ມີໝູ່ຂ້ອຍມາເວົ້າໃຫ້ຂ້ອຍຟັງວ່າ ມັງກອນເນາະ ເຮີ້ຍ ວ່າ ໂຕບໍ່ຮູ້ບໍວ່າຜູ້ສາວໂຕນັ່ງຊ້ອນນັ້ນນະ ລາວເຂົ້າໂຮງໝໍໄດ້ເດືອນປາຍແລ້ວເດ້. ເພາະວ່າມື້ວານນີ້ຂ້ອຍໄປຢາມພີ່ນ້ອງຂ້ອຍຢູ່ໂຮງໝໍມະໂຫສົດ ແລ້ວຂ້ອຍໄປເຫັນລາວ. ເມື່ອຂ້ອຍຮູ້ແນວຫັ້ນແລ້ວນະ ຂ້ອຍບໍ່ເວົ້າຍາວເລີຍເດ້. ຂ້ອຍວ່າ ປາໂທ້ ມັນເຈັບໄປດົນແລ້ວບໍ? ບໍ່ ຂ້ອຍກໍບໍ່ຮູ້ ບໍ່ໄດ້ຖາມ ຢູ່ຫ້ອງຫັ້ນຫ້ອງນີ້ເດີວ່າ. ຂ້ອຍກໍໄປເລີຍ ໄປເລີຍໄດ໋ ມື້ຫັ້ນນະ ຈັກເປັນແນວໃດເນາະ. ວ່າງຈາກວຽກເລີຍ ຂ້ອຍກໍແວ່ນຳທາງ ຂ້ອຍກໍຊື້ເຄື່ອງໄປຕ້ອນລາວ. ທັນທີທີ່ຂ້ອຍໄຂປະຕູເຂົ້າໄປ ຢູ່ຕໍ່ໜ້າຂ້ອຍ ມັນບໍ່ແມ່ນຄົນທີ່ຂ້ອຍເຄີຍຮູ້ຈັກ ມັນບໍ່ແມ່ນຊ້ອນຄົນເກົ່າ ຫາກແຕ່ເປັນຄົນເຈັບຜູ້ໜຶ່ງທີ່ວ່າໜ້າຕານີ້ໂວບຊຸດໂຊມ. ຄັນບໍ່ມີຄົນບອກຂ້ອຍວ່າຜູ້ນີ້ແມ່ນນາງສອນ ຂ້ອຍຈະບໍ່ຈື່ລາວ ເພາະວ່າທຸກສິ່ງທຸກຢ່າງຖືວ່າປ່ຽນແປງໄປໂດຍສິ້ນເຊີງ ຈາກຄົນທີ່ສວຍງາມ ມີສະເໜ່ ມີສີຮັກ ກາຍເປັນຜູ້ເຖົ້າຄົນໜຶ່ງທີ່ວ່າຢູ່ໃນຕຽງດັ່ງກ່າວຫັ້ນ. ຂ້ອຍລຸບເຂົ້າໄປຫາເລີຍເນາະ. ເຖິງວ່າລາວຈະເປັນຄົນຂີ້ຮ້າຍມັນ ແຕ່ຂ້ອຍເບິ່ງ ຂ້ອຍຍັງນຶກເຫັນວ່າຄວາມງາມລາວເປັນແນວໃດເນາະ. ຂ້ອຍເຂົ້າໄປ ຂ້ອຍຈັບມືລາວວ່າ ສອນ ນ້ອງມານີ້ໄດ້ຈັກເດືອນແລ້ວ ຈັກມື້ແລ້ວ ເປັນຫຍັງນ້ອງບໍ່ບອກອ້າຍແດ່ ບໍ່ສົ່ງຂ່າວໃຫ້ອ້າຍແດ່ ນ້ອງເຈັບນີ້ນະ. ນາງສອນເວົ້າຫຍັງບໍ່ໄດ້ເລີຍ ມີແຕ່ນ້ຳຕາຍ້ອຍເນາະ ນ້ຳຕາຍ້ອຍລົງມາ ນ້ຳຕາຍ້ອຍລົງມາ. ແຕ່ຂ້ອຍກໍພະຍາຍາມລຸມເລົາລາວວ່າ ໂອ້ຍ ນ້ອງເຈັບລະບໍ ນ້ອງເຈັບ ນ້ອງຄືເປັນແນວໃດ ນ້ອງຄືເປັນຈັ່ງຊີ້. ຂ້ອຍກໍຖາມຊີ້ເຊົາລາວ ສຸດທ້າຍລາວກໍຕອບມາ ອ້າຍ ວ່າ ນ້ອງຂໍໂທດຫຼາຍໆເດີ ວ່າ ທີ່ຜ່ານມານ້ອງບໍ່ດີຕໍ່ອ້າຍ ນ້ອງເຮັດໃຫ້ອ້າຍເສຍໃຈ ຄວາມຮັກ ທັງທີ່ນ້ອງເປັນຄົນກໍ່ ແຕ່ວ່ານ້ອງເອງເປັນຄົນທຳລາຍ ເປັນຄົນທໍລະຍົດມັນ ນ້ອງຂໍໂທດຫຼາຍໆອ້າຍ. ລາວເຖິງເວົ້າເຖິງໄຫ້ ຂ້ອຍກໍເລີຍໄປເວົ້າກອດລາວວ່າ ນ້ອງບໍ່ຕ້ອງເວົ້າແລ້ວ ນ້ອງບໍ່ຕ້ອງເວົ້າແລ້ວ ທີ່ຜ່ານມາໃຫ້ມັນເປັນບົດຮຽນເນາະ ນ້ອງຄະແນມຮັກສາຕົວ ແລ້ວອ້າຍຈະມາຮັກນ້ອງຄືເກົ່າ. ນາງສອນກໍເວົ້າວ່າ ອ້າຍເວົ້າແທ້ບໍ່ ຫຼືເວົ້າຫຼິ້ນ? ຄັນອ້າຍເວົ້າແທ້ນີ້ ແລ້ວອ້າຍຍັງຊິເອົານ້ອງໄດ້ບໍ່? ນາງສອນເປັນຄົນຖາມຂ້ອຍ. ຂ້ອຍກໍຖາມວ່າ ເອົາໄດ້ ອ້າຍເອົາໄດ້ນ້ອງ ຄະແນມແຕ່ນ້ອງໃຫ້ປິ່ນປົວໃຫ້ຫາຍດີ ແລ້ວເຮົາຈະຮັກກັນ ເຮົາຈະບໍ່ໃຫ້ມັນພັດພາກຈາກກັນແລ້ວ ໃນມື້ນີ້. ນາງສອນ ຂ້ອຍກອດນາງສອນ ລາວກໍໄຫ້ເນາະ ໄຫ້. ຂ້ອຍຮູ້ສັງເກດວ່າໜ້າຂອງລາວແປະໃສ່ເອິກຂ້ອຍນີ້ ຮູ້ສຶກອຸ່ນໆ ເພາະນ້ຳຕາລາວຍ້ອຍ ແລ້ວຂ້ອຍຄ່ອຍວາງລົງ ແລ້ວຂ້ອຍກໍເຊັດນ້ຳຕາໃຫ້ລາວ. ຈາກນີ້ໄປນ້ອງຕ້ອງຕັ້ງໃຈຮັກສາຕົວເອງ ແລະ ອ້າຍຈະໄປມາຫາສູ່ນ້ອງ ແລ້ວເມື່ອໃດນ້ອງທີ່ດີເຊົາແລ້ວ ເຮົາຈະແຕ່ງງານດ້ວຍກັນ. ຜ່ານການໂອ້ລົມມື້ຫັ້ນເນາະ ໂອ້ລົມແລ້ວ ແລ້ວຂ້ອຍກໍໄດ້ກັບເມືອເຮືອນ ເພື່ອມື້ອື່ນຂ້ອຍຈະມາຢ້ຽມລາວໃໝ່ ເພາະວ່າຂ້ອຍຍັງເຮັດວຽກຢູ່ບ່ອນທີ່ເສີບຫັ້ນເນາະ. ຂ້ອຍຮູ້ສຶກມື້ຫັ້ນຖືວ່າມີພະລັງທີ່ສຸດ ຄືກັບຂ້ອຍມີຄົນຮັກໃໝ່ອີກເນາະ ເພາະວ່າຂ້ອຍໄດ້ດູແລລາວ ເຖິງວ່າຜ່ານມາລາວຈະເປັນຜູ້ຍິງຜູ້ໜຶ່ງທີ່ວ່າເຮັດໃຫ້ຂ້ອຍເຈັບໃຈທີ່ສຸດ ແລະ ຂ້ອຍມີອະຄະຕິຕໍ່ຜູ້ຍິງງາມໆ ສວຍໆ ທຸກຄົນທີ່ວ່າບໍ່ທັນມີຜົວ ເພາະວ່າເຂົາຈະເຫັນເງິນເປັນສ່ວນໃຫຍ່. ອັນນີ້ຖືວ່າຄວາມຄິດຂອງຂ້ອຍເນາະ ຄວາມຄິດຂອງຂ້ອຍ. ເພາະວ່າຂ້ອຍເຫັນວ່າຮັກກັນສ່ຳໃດ ກໍເວລາເງິນເຂົ້າມາແລ້ວ ລາວກໍຍັງປະຂ້ອຍສ່ຳນັ້ນ ທັງທີ່ຜູ້ຫັ້ນມີລູກ ແລ້ວກໍມີຜົວ ລາວກໍຍັງປະແມ້ກະທັ່ງຂ້ອຍໄດ້. ເນາະ. ແຕ່ວ່າບໍ່ເວົ້າອີກຫັ້ນນະ ແຕ່ວ່າຄວາມນຶກຄິດຂອງຂ້ອຍໃນຜ່ານມາ. ຫຼັງຈາກມື້ຕໍ່ມາ ຂ້ອຍໄດ້ໄປຊື້ໝາກໄມ້ສາລະພັດເລີຍ ບໍ່ວ່າໝາກກ້ຽງ ແອັບເປິ້ນ ຫຼືວ່ານົມຕ່າງໆ ເພື່ອໄປຢ້ຽມນາງຊອນອີກເນາະ. ຂ້ອຍກໍຈ້າງແທັກຊີຈາກຕະຫຼາດເຊົ້າເຂົ້າມາ ຂີ່ມາແລ້ວຂ້ອຍກໍຈັບໝາກໄມ້ເຂົ້າໄປ. ພໍດີຂ້ອຍກຳລັງຈະເຂົ້າໄປ ພໍດີເຫັນຄົນອຶກກະທຶກຊົນລະວົນຢູ່ຫັ້ນ ແລ້ວມີພະຍາບານຜູ້ໜຶ່ງເອີ້ນໃສ່ຂ້ອຍວ່າ ອ້າຍ ອ້າຍຊິໄປໃສ? ອ້າຍຊິໄປຢ້ຽມຄົນເຈັບຫ້ອງເບີຫັ້ນນີ້ບໍ່? ຂ້ອຍວ່າ ແມ່ນແລ້ວວ່າ. ໂອ້ ອ້າຍເອີຍວ່າ ອ້າຍເປັນພີ່ນ້ອງບໍ່? ແມ່ນແລ້ວວ່າ. ອ້າຍ ຈຸເຮົາຂໍສະແດງຄວາມເສຍໃຈນຳເດີ ຄົນເຈັບຫັ້ນຖືວ່າໄດ້ຂ້າຕົວຕາຍ ລາວໄດ້ກັດລິ້ນຕົວເອງຕາຍຢູ່ໃນຕອນເຊົ້າຄ່ອນແຈ້ງນີ້. ເມື່ອໄດ້ຍິນຫັ້ນ ໝາກໄມ້ທີ່ຂ້ອຍຈັບຫັ້ນນະເຈົ້າ ຫຼົ່ນລົງມືເລີຍ. ອັນນີ້ກໍບໍ່ຕ່າງຫຍັງກັບສະແດງໜັງ ເພາະວ່າຄົນທີ່ຂ້ອຍຈະເລີ່ມ ຄົນຮັກເກົ່າທີ່ຂ້ອຍຮັກທີ່ສຸດ ແລ້ວຂ້ອຍກໍມາເລີ່ມສ້າງຄວາມສຳພັນ ແລ້ວຂ້ອຍຈະເອົາແທ້ໆ. ເປັນຫຍັງ ຫຼັງຈາກທີ່ມາລົມກັນມື້ຫັ້ນແລ້ວ ມື້ດຽວນັ້ນລະ ທັງທີ່ລາວເຂົ້າໂຮງໝໍນີ້ເກືອບ 2 ເດືອນ ແຕ່ຂ້ອຍມາເຫັນຂ້ອຍມື້ດຽວຫັ້ນ ຕື່ນມື້ໜ້າມາ ເປັນຫຍັງລາວຈັ່ງມາຂ້າຕົວຕາຍ? ອັນນີ້ຂ້ອຍບໍ່ຮູ້ເນາະ ແຕ່ຂ້ອຍກໍບໍ່ຍອມເນາະ ອາຈານ. ຂ້ອຍກໍໄປເບິ່ງໜ້າລາວຄັ້ງສຸດທ້າຍ ເທື່ອເຂົາຫໍ່ແລ້ວເນາະ ຂ້ອຍກໍບໍ່ຍອມ ແລ້ວຂ້ອຍກໍສືບຄົ້ນຖາມປະຫວັດ ເຮັດແທ້ເຮັດວ່າ ໃຫ້ມັນຮູ້ເລື່ອງປະຫວັດຂອງລາວວ່າເປັນຫຍັງລາວຈັ່ງຂ້າຕົວຕາຍ ທັງທີ່ເຂົາຊິເກັບເປັນຄວາມລັບ. ແຕ່ຂ້ອຍກໍພະຍາຍາມຖາມ ຖາມ ຖາມ ຈົນປີທີ 2 ຂ້ອຍຈັ່ງສາມາດຮູ້ຄວາມລັບວ່າ ທີ່ລາວຂ້າຕົວຕາຍຫັ້ນນະ ເພາະລາວຮູ້ວ່າລາວຕິດເຊື້ອໂລກເນາະ ຕິດເຊື້ອໂລກທີ່ບໍ່ສາມາດປິ່ນປົວໄດ້. ລາວຈຶ່ງຂ້າຕົວຕາຍໃນມື້ທີ່ເຫັນຂ້ອຍກ່ອນຫັ້ນໜຶ່ງມື້ເນາະ. ອັນນີ້ຖືວ່າເປັນຄວາມຮັກໜຶ່ງ ຖືວ່າເອີ້ນວ່າກິນແໜງທີ່ສຸດ ບໍ່ວ່າລາວແລ້ວກໍຂ້ອຍ. ເພາະວ່າຂ້ອຍກິນແໜງກໍຄືວ່າ ຫຼັງຈາກທີ່ວ່າ 6 ເດືອນທີ່ລາວແບບປະກັບຜູ້ບ່າວຫັ້ນນະ ຕອນຫັ້ນລາວແຂງແຮງຢູ່ເນາະ ຫຼືວ່າລາວໄປຫຼິ້ນນະໄຮ່ຕໍ່ບໍ່ ລາວຈັ່ງມາເປັນແບບນີ້ຫັ້ນນະເນາະ. ໂຕນີ້ຖືວ່າເປັນເລື່ອງເລົ່າເນາະ ຂໍໂທດຂໍອະໄພທຸກຄົນທີ່ວ່າໄດ້ເລົ່າ ອາດຈະເລົ່າບໍ່ໄດ້ກິນໃຈ ເລົ່າບໍ່ໄດ້ເນື້ອໃນໃຈຄວາມ ຫຼືວ່າໃສ່ອາລົມເກີນໄປ ກໍຂໍບັນດາທ່ານຮັບຟັງ ແລ້ວກໍສາມາດຕິຊົມເຂົ້າມາໄດ້. ແລ້ວຂ້ອຍກໍຖືວ່າຍິນດີໃນການປັບປຸງ ແລ້ວກໍກົດໄລກົດແຊແດ່ ເພື່ອເປັນກຳລັງຈິດກຳລັງໃຈໃຫ້ຂ້ອຍຜູ້ທີ່ວ່າມັກເລົ່າເລື່ອງເນາະ. ແລະຂ້ອຍກໍຍັງມີໂປຣຕີນອາໂວຄາໂດຢູ່ເຈົ້າເນາະ ຍັງຫຼາຍຢູ່ເຮືອນຫັ້ນນະ ຊື້ຊ່ອຍຂ້ອຍແດ່ເດີ. ໂປຣຕີນໂຕນີ້ຖືວ່າເຮັດໃຫ້ເຮົາກິນໄດ້ແລ້ວເຮົາລະຈ່ອຍຫັ້ນນະ. ຜູ້ງາມກໍແຂ້ງງາມ ຜູ້ຂີ້ຮ້າຍກໍແຂ້ງຂີ້ຮ້າຍ ບໍ່ແມ່ນ ຜູ້ຂີ້ຮ້າຍກໍແຂ້ງງາມຕື່ມ ແບບນີ້ຫັ້ນນະເນາະ. ເອົາ ຊື້ຊ່ອຍຂ້ອຍແດ່ ແລ້ວຂ້ອຍກໍຍັງຂາຍນ້ຳດື່ມໂອພີ ແລ້ວກໍເຮັດປະກັນໄພພ້ອມ. ຂອບໃຈຫຼາຍໆໝົດທຸກຄົນເດີ.